ສະບາຍດີ ດຽວມາເບິ່ງເນາະ ກ້ອງໂຕນີ້ຈະເປັນກ້ອງລຸ້ນສີ່ກ້ອງ ສຳລັບລົດບັນທຸກ ລົດເມຕ່າງໆ ທີ່ຢາກໄດ້ກ້ອງໄປຕິດເປັນກ້ອງບັນທຶກເນາະ ກ້ອງໜ້າ ກ້ອງຫຼັງ ກ້ອງຊ້າຍ ກ້ອງຂວາເນາະ ສາມາດບັນທຶກໄດ້ແຕ່ລະຂ້າງ. ອັນນີ້ກໍຄືເປັນຈໍສະແດງຜົນເນາະ ຄວາມຄົມຊັດຈະເປັນ 4K ເດີເນາະ ເຫັນບໍ່ 4K ແຈ້ງດີເນາະ ແຈ້ງໃສໆແບບນີ້. ດຽວມາເບິ່ງຕົວກ້ອງ ໜ່ວຍກໍເປັນໜ່ວຍໃຫຍ່ເນາະ ໃຫຍ່ແບບນີ້ເນາະ ເຫັນບໍ່? ກ້ອງໜ້ານີ້ ພອດຕໍ່ກ້ອງໜ້າ ວາງກ້ອງໜ້າ. ອັນນີ້ເປັນຫຍັງ? ນີ້ຈະເປັນກ້ອງຫຼັງ ງຽງຂຶ້ນມາເບິ່ງເນາະ ຈັບຢູ່ນີ້. ກ້ອງໂຕຕໍ່ມາ ຊ້າຍຂວາເນາະ ກ້ອງຊ້າຍ ນີ້ກ້ອງຂວາເນາະ ຈໍສະແດງຜົນ ຈໍນີ້ຖືກກັນເບິດເດີ ເປັນພອດດຽວກັນເນາະ ຕໍ່ພອດ ຮອງຮັບສີ່ພິນເນາະ ເຂົ້າຕົວກ້ອງ. ສາຍຈະມີສາຍມາເພີ່ມເນາະ ກ້ອງໜ້າຊ້າຍຂວານີ້ມີສາຍເພີ່ມໄດ້ 5 ແມັດເນາະ ສ່ວນກ້ອງຫຼັງກໍຍາວ 15 ແມັດ ເໝາະສຳລັບລົດບັນທຸກ ລົດເມຊ່ວງຍາວໆເນາະ. ອັນນີ້ຣີວິວໃຫ້ເບິ່ງເດີ ໜ້າຈໍສະແດງຜົນເປັນຈໍໃຫຍ່ແບບນີ້ເດີ ຈໍໃຫຍ່ ໂຕນີ້ 10 ດິ້ວເນາະ ຈໍໃຫຍ່ 10 ດິ້ວ ໃຫຍ່ໆ ເບິ່ງແບບເຕັມໆຕາໄປເລີຍເນາະ ສະແດງຜົນເຫັນບໍ່? ເຕັມຈໍແບບນີ້ກໍໄດ້ ກ້ອງໜ້າ ແຈ້ງດີເນາະ. ອັນນີ້ກ້ອງຫຼັງ ກ້ອງຫຼັງ ໜ່ວຍກ້ອງຫຼັງ ສະແດງຮູບແບບ ສະແດງຜົນ ປ່ຽນສະຫຼັບໄປເນາະ. ອັນນີ້ຟາກຫຍັງ? ຟາກຊ້າຍເນາະ ແບບນີ້ກໍໄດ້ ເຫັນບໍ່? ຟາກຊ້າຍ ປ່ຽນອີກເນາະ ເວລາເຮົາຢາກເບິ່ງມຸມໃດມຸມໜຶ່ງ ຂ້າງຊ້າຍຂ້າງຂວາ ເວລາເປັນມຸມອັບມຸມຫຍັງເນາະ ຢາກເບິ່ງເວລາຂີ່ລົດ ພ້ອມທັງເປັນກ້ອງບັນທຶກໃຫ້ພ້ອມ ເພີ່ມຄວາມປອດໄພ. ສຳລັບໃຜເນາະ ຢາກໄດ້ກ້ອງຕິດລົດເນາະ ລຸ້ນດີໆ ແນະນຳເລີຍເດີ ກ້ອງລຸ້ນນີ້ສຳລັບລົດບັນທຸກລົດເມ ໄດ້ສີ່ກ້ອງເລີຍເນາະ.